ສຸດ ຄັກສຸດ ທຳມະຊາດ ທຳມະຊາດຕົວນີ້ ຖືວ່າຢູ່ແຂວງວຽງຈັນ ເມືອງກາສີນະ ບ້ານພະເຈົ້າເດີ. ໃຜແດ່ຮູ້ເຄີຍມາຫຼິ້ນ ຄັນໃຜບໍ່ຮູ້ ບໍ່ເຄີຍມາຫຼິ້ນ ລອງມາຫຼິ້ນເດີ ຄັກເລີຍນີ້. ເພິ່ນກຳລັງເຮັດໃໝ່ນີ້ ກຳລັງເອົາປູນມາເທນີ້ ວ່າຈະເຮັດໃໝ່. ເປັນທຳມະຊາດຕົ້ນໄມ້ມັນເນາະ ເພາະວ່າເປັນເຂື່ອນ ຢູ່ເທິງເປັນເຂື່ອນເດ້ ເຂື່ອນນ້ຳສະໝອຍວ່າຊັ້ນ. ຕາມປ້າຍເພິ່ນຕິດ ຄັກສຸດໝົດເທິງ. ອັນນີ້ນ້ຳຍັງ ຖືວ່ານ້ຳແຫ້ງແລ້ວນີ້ນະ ແຫ້ງຫຼາຍແລ້ວນ້ຳ ແຕ່ວ່າ ໂອ້ ເລິກເຕີບເດ້ ແຫ້ງນີ້ ເພິ່ນເຮັດນະ ອາດຈະເປັນແຫຼ່ງທ່ອງທ່ຽວອະນາຄົດ ເພິ່ນເຮັດແຫຼ່ງທ່ອງທ່ຽວ. ໂອ້ ເລິກເດ້ນີ້ນະ ພຽງຄໍໄປເດ້ນີ້. ມາເບິ່ງເດີ ເຮັດຕູບ ສຸດທຳມະຊາດ ໂອ້ ສຸດຍອດ. ຕົວນີ້ເຂົາເຮັດເພື່ອຍາມຝົນນີ້ ຖືວ່າຍາມຝົນນ້ຳຫຼາຍກວ່ານີ້ ນີ້ຍາມແລ້ງນ້ຳຍັງຫຼາຍ. ສຸດຍອດ. ໄອ້ນ້ອງ ໄອ້ນ້ອງຂີ້ຄ້ານນີ້ ໂອ້ໂຫ ສຸດຍອດ ງາມ ເຮັດ ກຳລັງປັບປຸງໃໝ່ເດີ ກຳລັງປັບປຸງໃໝ່ ປະມານປີໜ້ານີ້ອາດຈະແລ້ວ ເພິ່ນເຮັດ. ຍາມຝົນ ເພາະວ່ານ້ຳຫຼາຍ ຍາມຝົນ ນ້ຳເຕັມໝົດນີ້ ຍາມຝົນນະ ຕາສະອອນເດ້ ຄັກໆໆໆ ໂອ້ ເບິ່ງ ຄັກສຸດ ມີຕູບ ມີເດີ່ນພຸ້ນນະ. ເດີພີ່ນ້ອງເດີ ວ່າງແລ້ວມາຫຼິ້ນ ມາຫຼິ້ນມາທ່ຽວ ທຳມະຊາດໃນປະເທດລາວນີ້.